ໃນວັນທີ 1 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມນຳສະເໜີທຶນສົມທົບຂະໜາດນ້ອຍລາວຍືນຍາວ ກັບໂຄງການລາວຍືນຍາວ. ເຂົ້າຮ່ວມມີທ່ານນາງ ມະໄລຄຳ ພິລາພອນ ຮອງຫົວໜ້າກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ແຄໂຣ ໂມເທນສັນ ອຳນວຍການອົງການແພນສາກົນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງ. ຈຸດປະສົງຂອງງານໃນຄັ້ງນີ້ແມ່ນເພື່ອຮັບຟັງບົດສະເໜີໂຄງການຂອງຜູ້ສະໝັກທຶນທີ່ເປັນຕົວແທນ MSME ແລະ ຜູ້ປະກອບການໄວໜຸ່ມ ເຊິ່ງມາຈາກແຂວງເປົ້າໝາຍຂອງໂຄງການເຊັ່ນ, ໂດຍກຸ່ມໄວໜຸ່ມມີ 10 ທຸລະກິດ ໄດ້ແກ່ ຫັດຖະກຳຊົນເຜົ່າຈາກແຂວງຫຼວງພະບາງ, ເຄື່ອງພິມ 3D ຈາກນະຄອນຫຼວງ, ຫັດຖະກຳກະເປົາເຮັດຈາກຜ້າຝ້າຍລາວຈາກນະຄອນຫຼວງ, ຮ້ານອາຫານໃນເມືອງວັງວຽງ, ຕົວແທນແຂວງວຽງຈັນ, ຜູ້ຜະລິດປຸຍຂີ້ກະເດືອນຈາກນະຄອນຫຼວງ, ຫັດຖະກຳທີ່ໃຊ້ໃບໄມ້ແທ້ສ້າງລວດລາຍ ແລະ ສີໃນຜືນຜ້າຈາກຫຼວງພະບາງ, ຮ້ານກາເຟໃນນະຄອນຫຼວງ, ຫັດຖະກຳໃນນະຄອນຫຼວງ, ຂາຍຂອງຝາກ ແລະ ເຄື່ອງໃຊ້ ໂດຍເນັ້ນເປັນຜະລິດຕະພັນລາວໃນນະຄອນຫຼວງ, ຫັດຖະກຳທີ່ນຳໃຊ້ຜ້າເສດໃນນະຄອນຫຼວງ ແລະ ກຸ່ມ